ນ ເປັນຈັ່ງໃດ? ໂດຍ ໂດຍ ຮ້ອນ ສະບາຍດີ ໂດຍ ຮ້ອນ ເອີຍ ນາງ ບິວລີ ນາງລູກສະບາຍດີ ເຈນນີ້ເນາະ ເປັນໄງນີ້ ຄວັນກຸມ ຄວັນວໍເລີຍ ໂດຍ ມາວໍເລີຍ ສຸສານເດ້ ພໍເດີ ໃຫ້ເຂົ້າໄປຫາ ໂດຍ ສະບາຍດີເດີ ມາ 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 ຍິນດີຕ້ອນຮັບ ພີ່ນ້ອງເອີຍ ຈົບ ໂອ້ ຕັກມາທີ່ນີ້ບໍ່ໄດ້ນີ້ເລີຍບໍ່? ເບິ່ງແຕ່ລະຄົນກໍຫຸ່ນແຕ່ລະຄົນນະ ທາງນັ້ນ ຂອບໃຈທາງທີມງານ ແລ້ວກໍຂອບໃຈທາງຄອບຄົວບ່າວຕຽງເນາະ ທີ່ຕ້ອນຮັບ ເຂົ້າປາອາຫານນີ້ກໍ ໂດຍ ຂອບໃຈຫຼາຍເນາະ ກໍບໍ່ປານໃດແຫຼະ ເຂົ້າປາກໍທຳມະດາຍ່ອມແຍ່ມ ໂດຍ ໂດຍ ເພາະເຮົາຮູ້ວ່າມັນ ເຮືອນເນາະ ມັນຄືຊິບໍ່ກິນປານໃດນະ ໄດ້ແລ້ວ. ອ່ະ ພີ່ນ້ອງເອີຍເນາະ ບ່າວນົງກໍມາຢ້ຽມມາຢາມທາງເຮືອນບ່າວຕຽງເນາະ ເປັນຄັ້ງແລກມື້ນີ້ ກະບັນຍາກາດກະ ໂອ້ ພີ່ນ້ອງເອີຍເນາະ ກະມ່ວນເນາະ ແຕ່ວ່າບໍ່ທໍ່ທາງລາວໃຕ້ ມັນເຢັນ ແຕ່ບັນຍາກາດຢູ່ນີ້ກະມັນເຢັນກະມ່ວນເດ້ ແນມໄປທາງໃດກະເຫັນໝົດເນາະ ໂດຍ ອ່ະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເນາະ ມາຢ້ຽມມາຢາມທາງບ່າວຕຽງ ແລ້ວຈຶ່ງມາແຕ່ເຮືອນບ່າວຍາວມື້ໜຶ່ງພີ່ເນາະ ທາງບ່າວຕຽງເພິ່ນກໍເອີ້ນມາກິນເຂົ້າ ໂອ້ຍ ຈັກຊິວ່າໄປເນາະ ທາງທີມງານເພິ່ນຕ້ອນຮັບຢ່າງດີ ກິນເຂົ້າຈົນສອງຄາບເລີຍເນາະ ຕອນນີ້ກຳລັງສອງຄາບເລີຍ ນີ້ 1 ໂມງ 2 ໂມງໄດ້ພີ່ນ້ອງເນາະ ກິນເຂົ້າຊົ່ວໂມງໜຶ່ງ ພັກຊົ່ວໂມງໜຶ່ງຊື່ເນາະ ເອົາມາກິນອີກຫັ້ນນະ ມັນບໍ່ທັນຢາກພີ່ເນາະ ແລ້ວກະ ໂອ້ ເພິ່ນຕ້ອນຮັບທັງຄອບຄົວ ທັງບ່າວຕຽງເພິ່ນພີ່ເນາະ ເພິ່ນຕ້ອນຮັບ ທັງເມຍເພິ່ນກະເຮັດຢູ່ເຮັດກິນພີ່ເນາະ ຕ້ອນຮັບທັງຄອບຄົວເພິ່ນ ແລ້ວກໍໄປເບຍໄປທ່ຽວເບິ່ງສວນແລງ ສວນເບິ່ງກາເຟ ກາຟົງກາເຟ ແລ້ວກໍໝາກໄມ້ໝາກຕອກເພິ່ນຫຼັງບ້ານ ບ່າວນົງກໍໄປພີ່ເນາະ ໄປ ເຂົ້າໄປຫາແມ່ເພິ່ນເນາະ ແມ່ເພິ່ນບໍ່ ແມ່ຫຼືພໍ່ເນາະ ສະບາຍດີເດີ ໂດຍ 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 ຮ້ອນ ສະບາຍດີ ໂດຍ ຮ້ອນ ເອີຍ ນາງ ບິວລີ ນາງລູກສະບາຍດີ ເຈນນີ້ເນາະ ເພິ່ນເຮັດລົດບຶດໆ ສະບາຍດີລູກ ສະບາຍດີລູກ ສະບາຍດີ ສະບາຍດີ ສະບາຍດີລູກ ອະນຸມື ເອົ້າ ມັນຊິເປັນ ຢາກນອນບໍ່ ໄປບໍ່ທ່ຽວລາວໃຕ້ ໄປເບິ່ງສວນກາເຟຈະໄດ້ ແມ່ນ ແມ່ນ ເອົາມາໃຫ້ແດ່ ເບິ່ງສວນກາເຟ ເບິ່ງສວນກາເຟ ສູງເລີຍເດ້ ສູງແລ້ວວະ ກະນີ້ມັນກວ່າຕົວນີ້ແຫຼະ ມັນບວມນ້ຳ ງາມກວ່າຕົວນີ້ ໂດຍ ມັນບວມ ມັນບໍ່ຢາກງາມປານໃດ ອ້າຍຢູ່ ສະບາຍດີອ້າຍຢູ່ ວາງມັນ ຝົນມັນຕົກກໍງາມຢູ່ເດ້ ໂດຍ ໂດຍ ຂຽວ ຈ້າ ເສຍຫຍ້າແລ້ວ ຝົນຕົກບໍ່ໃສ່ແລ້ວຍຸບ ຕາຍຍຸບ ປູນກໍຍັງຄືເກົ່າຢູ່ ໂດຍ ໂດຍ ມັນບໍ່ເປັນແທ້ນີ້ແມ່ ບໍ່ຄືລາວໃຕ້ ລາວໄກມັນ ດິນມັນ ນ້ຳບໍ່ອົມເດ້ ມັນໄຫຼເລີຍເນາະ ມັນ ດິນທຳມະຊາດເນາະ ໂດຍ ດິນ ນີ້ມັນດິນເຊະນ້ຳ ຄືວ່າດິນຫຍັງ ຄືດິນຊຸຍຫັ້ນແຫຼະ ຢູ່ຫັ້ນເປັນດິນແບບໃດກໍປູກໄດ້ນະ ແຕ່ລັກ ຍາມເວລາກໍໄປຢ້ຽມໄປຢາມ ທັງລູກທັງພຸ້ນ ລົງໄປລັກ ກໍຊິລົງໄປນຳລູກ ໂດຍ ໂດຍ ໄປເບິ່ງສວນກາຟົງກາເຟ ແມ່ກໍເບິ່ງຕົ້ນ ຢູ່ພີ້ໂດຍເມື່ອແຕ່ລະຄົວ ລະຄົວຕາຍນ້ຳຕາຍນ້ຳ ມັນກໍຢາກງາມຢູ່ຄົວກໍ ໂດຍ ຄົວມັນຫາກຝົນຕົກໃສ່ກິນຍຸບ ໂດຍ ຍຸບໂລດເສຍຫຍ້າ ມັນບໍ່ໄດ້ເດ້ ມັນອົມນ້ຳມັນກໍແຫຼະ ໃສເຕົ້ານົມຢູ່ໃສ ໃກ້ໆ ເອື້ອຍໄປໃສ ເອື້ອຍເພິ່ນ ໄປໂຮງຮຽນ ຈັກໜ້ອຍກໍໄປເອົາເລີຍ ໃກ້ໆນີ້ ໂດຍ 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 ອັນນັ້ນໃກ້ອັນ ຫຼັງຮຽນເດ້ ໂອ້ ບໍ່ທັນບໍ່ ຢູ່ຫຼັງມາ ໂດຍ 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 ມັນຢູ່ທາງເສັ້ນຫຼັງ ມັນພັກເຊົາ ໂດຍ ຢູ່ດີມີແຮງກໍໄປຢ້ຽມໄປຢາມ ໂດຍ ລູກຢູ່ພຸ້ນ ມາເດ້ ມາເດ້ ເວລາກໍຕົກແລງຕົກໄປ ມີແຮງ ມ່ວນດອກ ບັນຍາກາດເຢັນ ອັນນີ້ ອັນນີ້ຫ້ວຍ ຝົນຕົກຍາມເດືອນ 4 ເດືອນ 5 ນີ້ໂຍກ ຢູ່ກໍບໍ່ໄດ້ແລ້ວເຈົ້າ ເນາະ ຮ້ອນເດ້ ຮ້ອນນັ້ນແຫຼະ ແຕ່ຍາມນີ້ຍັງຮ້ອນເນາະ ມື້ນີ້ນີ້ກໍທຳມະດາ ມື້ນີ້ທຳມະດາ ຍັງຮ້ອນຢູ່ ແຕ່ວ່າເຮົາມີແສງແດດ ມີແດດ ໂອ້ຍ ລໍກໍໄດ້ນ້ອງ ຢູ່ແຕ່ນຳແອຫັ້ນແຫຼະ ໂດຍ ໂດຍ ແມ່ນ ທາງພຸ້ນສະບາຍ ມີແຕ່ຝົນເດ້ ໄປໄດ້ຝົນເລີຍຍາມນີ້ ຝົນ ໝົດມື້ ແຕ່ເຊົ້າ. ບໍ່ຕົກຕອນເຊົ້າກໍຕອນແລງ ບໍ່ຕົກຕອນແລງກໍເວັນນັ້ນແຫຼະ ສະຫຼັບກັນ. ແຕ່ວ່າຮ້ອນວິດ ບໍ່ໄດ້ຫົດແລ້ວເນາະ. ເຄື່ອງປູກກໍບໍ່ໄດ້ຫົດແລ້ວຍາມນີ້ ໄລຍະນີ້ ຍາມນີ້ບໍ່ ບໍ່ໄດ້ຫົດໄດ້ຫຍັງເລີຍ. ຕົກເດືອນ 1 ເດືອນ 2 ນີ້ຫົດຢູ່ ແລ້ງຄືກັນ. ແລ້ວກໍບໍ່ແລ້ງປານໃດ ແລ້ງ 2 ເດືອນ 3 ເດືອນໂດຍ ມັນກໍ ເດືອນ 1 ເດືອນ 2 ເດືອນ 3 ຮ້ອນນີ້ໂດນອັນນີ້ ໂດຍ ຮ້ອນນີ້ແຫຼະນີ້ ທາງນີ້ວ່າເປັນແລ້ວນີ້ຄວັນກຸມ ເນາະ ຄວັນເວົ້າແຫຼະ ໃຫ້ກຸມມາຕິ ໂດຍ ຂຶ້ນມາເວົ້າແຫຼະ. ຄືຊັ້ນແຫຼະພໍ່ເດີ ໃຫ້ເຂົ້າໄປຫາ ໂດຍ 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 ໄປຢ້ຽມຢາມເດີ ໄປເບິ່ງສວນກາເຟເຈົ້າ ງາມເລີຍ. ໂອ້ຍ ດວງຕາອຸ້ມບໍ່ໄດ້ດອກ ດວງຕາອຸ້ມບໍ່ໄດ້ດອກ ໜັກ 20 ໂລ ພີ່ນ້ອງເອີຍເນາະ. ໄປ ເຮົາໄປຫາທີມງານຢູ່ໃນ ພີ່ນ້ອງເອີຍເນາະ. ເຄາະກະລີນີ້ ຕ້ອງໄດ້ຢູ່ແອເລີຍເນາະ ຢູ່ແອເລີຍ ອັດເລີຍ ໄດ້ເດີ. ສະບາຍດີ ມາ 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 ສະບາຍດີເດີ ມາ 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 ຍິນດີຕ້ອນຮັບ ພີ່ນ້ອງເອີຍ ມາ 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 ມາ. ກິນແລ້ວຮຽບຮ້ອຍເນາະ ມານຸ່ງກະ ຜົມຂອບໃຈຫຼາຍທາງຄອບຄົວເພິ່ນຕ້ອນຮັບ ທາງທີມງານເນາະ. ຄັ້ງແລກເນາະ ເນາະ ໂດຍ ແລ້ວນີ້ ອົດແນ່ໄດ໋ນີ້ ອົດແລ້ວເດນີ້. ຈັກໂລດຽວນີ້? ຕອນນັ້ນຕິດກະ 67 ບໍ່ 68 70 ໄດ້ເດ. ຈັກແຫຼະ ບໍ່ແລ້ວ ລົງແລ້ວເດນີ້. ລົງບໍ່? ໂດຍ. ອົດນະລະ ເປັນໝູ່ຄັນນີ້ ມັນບໍ່ຄື ມັນບໍ່ຄືນະ. 93 ໂຕນ້ອຍໄປອ້ວນນີ້ ສ່ຳ ກະຊ່ວງໂຕ ຢູ່ເວລານີ້ເນາະ ມັນລົງຍາກເລີຍ ມັນໄດ້ຂຶ້ນ ມັນໄດ້ຂຶ້ນ ແຕ່ມັນ ແຕ່ເຮົາອົດຈິງຈັງກໍໄດ້ຢູ່ ມັນກິນທີ່ໃດກິນບໍ່ໄດ້ຢາກ ກໍກິນບໍ່ຫຼາຍນະ. ບໍ່ເຈັບຈັກໂລ. ແຕ່ກ່ອນບໍ່ທັນຖ່າຍຄລິບ ບໍ່ທັນຖ່າຍຄລິບ 40 45 ນັບແຕ່ເດີນສາຍ ແລ້ວກະກິນແຊບແດ່. ເດີນສາຍ ເດີນສາຍ ອີກຢ່າງມາແກ້ວ່ານ້ອງດີກໍໄດ້ ສວຍແບບ 50 50 ປາຍ ບໍ່ໜ້າເຊື່ອເລີຍ ນ້ອຍເດ້ 50 ປາຍ. ແຕ່ກ່ອນນີ້ແບບສ່ຳເກົ່າເລີຍ 45 45 45. ໂດຍ. ແຕ່ຍາວຫາລາວຂຶ້ນໄດ້ມື້ວານນີ້ນະ. ໄດ້ຢູ່. ໂອ້ຍ ອຸ້ມບໍ່? ແມ່ນ ເອີຍ ໂອ້ ເຂົາເລີຍວ່າອຸ້ມກັນຄັກອີ່ຫຼີ. ນີ້ລູກຊາຍເພິ່ນ ໃຊ່ ໃຊ່ ລູກຊາຍບໍ່? ໃຊ່ ໃຊ່. ມາວັນນີ້ໄດ້ລູກບໍ່? ແຊບຢູ່ບໍ່? ບໍ່ ພໍບໍ່? ແຊບ ແບບນີ້ແຫຼະ ອາຫານຢູ່ບ້ານ. ພໍ່ຊິແຕ່ງເມຍໃຫ້ບໍ່? ພໍ່ຂະໜາດເມຍທຸກມື້ນີ້ຍັງບໍ່ແຕ່ງຕິ. ພໍ່ໃສ່ບໍ່? ພໍ່ຊິສອນສູດນັ້ນນະ. ເອົາເນາະ ມີບໍ່? ຂ້ອຍວ່າມື້ວານຈັກວ່າພໍ່ເອີຍ ລົດ ງົວລົດບໍ່ພໍຕາຍໃຫ້ຂ້ອຍ. ຍອມເລີຍເນາະ. ໂອ້ ງວດ 6 ລ້ານເລີຍບໍ່? ເອີ ເປັນໜີ້ລົດຢູ່ແລ້ວເນາະ. ນີ້ ຊິເບິດແລ້ວບໍ່? ເບິດແລ້ວບໍ່? ນີ້ຈະວັນທີ 29 ໂອນໃຫ້ເຂົາ ປົກກະຕິໂອນ ຍັງຫຼາຍ ວັນທີ 1 ຫາວັນທີ 7 ໂອ້ ຍັງບໍ່ໄດ້. ຊື້ເທົ່າໃດເອີຍ ສຳລັບບໍ່ເຈັບ? 3 ແສນ ມືສອງເນາະ. ເທົ່ານັ້ນ ລົດ 3 ແສນປາຍ ດາວນີ້ເບິດ 4 ແສນປາຍ 4 ແສນປາຍບໍ່? ໂອ້ ກໍໜັກເຕີບຢູ່. ດາວເອງ. ແຕ່ກໍຖືວ່າ ກໍຈັກຊິວ່າທຳມະດາບໍ່ທຳມະດາ ມືສອງເນາະ. ແຕ່ກໍໄປໄທໄດ້ເດ້ເນາະ. ແມ່ນ ໄທເດີມບໍ່? ໃຊ້ເດີມບໍ່? ໂອ້ ກໍເດີມນັ້ນ ລົດມັນບໍ່ມີ. ຜ່ອນເບິດນີ້ກໍຮຽບຮ້ອຍແລ້ວເນາະ. ໄປໄທໄດ້. ລົດເກັງບໍ່ມີດອກ ໃຫຍ່ພວກ ໄປທ່ຽວອຸບົນໄດ້ 2 ເມັດ ອຸບົນລາຊະທານີເດີ. ໄປໄທໄປຫວຽດໄດ້. ເອີ ເປັນຈັ່ງໃດບ່າວນົງ? ໂດຍ. ຢູ່ດີມີແຮງ. ສະບາຍດີ. ເອົ້າ ນອນຫຼັບຢູ່ບໍ່ຄືນນີ້ ເປັນຈັ່ງໃດ? ເອີ ຫຼັບ ຫຼັບໂພດເລີຍເນາະ ເພາະເມື່ອຍເດ້ ເວລາເຮົາຍ່າງ ຍ່າງໄກເດ້ ບໍ່ຕຽງຜົມບໍ່ເຄີຍຍ່າງເນາະ. ເມື່ອຍແຮງນີ້ ຂ້ອຍຈັກລົດຍ່າງຫັ້ນແຫຼະ 4 ຫຼັກບໍ່ 4 ກິໂລ. ເຈັບໝົດ. ໂອ້ໂຫ ໃຊ້ເວລາໄປອັນ ອາຍ 2 ຊົ່ວໂມງເນາະ. ໄປຖ່າຍ ສຸດແລ້ວ ມື້ນີ້ໄປເຈີ ຜູ້ນີ້ງາມ ງາມມາກ ບໍ່ນຶກວ່າ ເອົ້າ ບໍ່ນຶກວ່າເຈົ້າບິນໂດນ ນຶກວ່າເຈົ້າໄປ ເພິ່ນກໍເຊົາງາມ ງາມມາຫຼັງ ຫຼັງຢູ່ ໃສ່ກະບາແລ້ວ ບໍ່ໄດ້ໄປ ໂອ້ ໂຫ ມັນໄກເຕີບໄດ໋ພີ່ນ້ອງເອີຍ ໄກ ມັນແດດອີກວ່ານີ້ວະ ໜ້າ ບໍ່ຕຽງເກີດຢູ່ນີ້ແທ້ ຍັງບໍ່ໄດ້ເຄີຍຍ່າງໄກປານນັ້ນໄດ໋ ຢູ່ໃນເມືອງໃຊ່ປະ ເນາະ ໂດຍ ໄກອີ່ຫຼີແຫຼະ ຍ່າງເພິ່ນ ເຈັບໄປເດ້ນີ້ ເຈັບ ເຈັບສົມຊື່ອີ່ຫຼີບາດນີ້ ທຳອິດກໍຊິຫາຍ ແຕ່ວ່າໄປຍ່າງອີກ ຮູ້ສຶກເຈັບ ບຸນເດ້ ບຸນນະ ຈັ່ງໃດມັນກໍເຊົາ ຕັດຂາໃຫ້ບຸນ ມັນເມື່ອຍໄດ້ຍາວໆ ມັນເມື່ອຍ ເມື່ອຍທາງນີ້ເນາະ ແຕ່ກໍຍັງບໍ່ສ່ຳຕົວຂຶ້ນເຂົາຢູ່ເນາະ ໂອ້ ແມ່ນໆ ໂອ້ຍ ທຳມະດາແຮງນີ້ນະ ບໍ່ ປຽບທຽບກັບໄປຂຶ້ນເຂົາຕອນໂດນຕິດຖ້ຳນະ ໂດຍ ອັນນີ້ຖືວ່າໄດ້ປະມານ 10 ເປີເຊັນ ແມ່ນ ແມ່ນແລ້ວ ເຮົາຍ່າງຂຶ້ນເຂົາເດ້ ຄົນລະເລື່ອງເລີຍ ອັນນັ້ນນະ ນ້ຳຄົບກັນແລ້ວບໍ່ ນ້ຳ ນີ້ແຫຼະ ມັນເນາະ ນ້ຳນັ້ນແປັບຊີແປັບຊີມາ ແປັບຊີເຮີ້ຍ ຈັກ ນ້ອຍກວ່າ 24 ນາທີ ແປັບຊີກະປ໋ອງກະແປງມາ ກະທັນຫັນເບົາບາງ 23 ຂອງຊື້ຂອງຂາຍເດີ ຂອງຊື້ຂອງຂາຍ ໂອ້ຍ ຂອງຊື້ຂອງຂາຍລາວ ເຈົ້າກິນບໍ່ເຊື່ອກໍຊິເອົາຈົນເຈົ້າຫຼົງທາງອອກ ໃຊ້ອາດທາງມືບ້ານເຮົາ ເມົາລະ ນັ້ນ ເວົ້ານ້ອງປຸ ທາງຫ້ອງໄປພຸ້ນ ຍ່າງລົງໄປແລ້ວ ເອົາ ອອກມາແຕ່ຫໍພັກໜຶ່ງກະເພິ່ນ ເອົ້າ ອ້າຍໄປຄືກັນນີ້ ໂອ້ ໄປທາງພຸ້ນ ຊວນຂຶ້ນວຽງບໍ່ ເອົ້າ ໄປວຽງບໍ່ ໄປລະ ອັນນີ້ ເສຍໜ້ານ້ອງເມກວ່າສົ່ງແນວຊັ້ນໄດ້ບໍ່ ສຸດທ້າຍ ໂອ້ຍ ກໍວ່າ ບໍ່ຈື່ເພິ່ນວ່າຄືນນີ້ ອາດຊິໄປວຽງບໍ່ ເຂົາວ່າ ບໍ່ຈື່ໄດ໋ ເຮົາມາແລກເດ້ ເຮົາຍັງເຫຼືອແຕ່ວ່າຈຳຂີ່ລົດ ເລີຍບໍ່ ເອົາໄປຫາ ໂດຍ ຍັງຫຼົງທາງ ຢ່າເລີຍລະ ຢ່າເລີຍ ໂອ້ຍ ໄດ້ແຫຼະ ຕອນເຈັບ ອ່ະ ຂອບໃຈ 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 ຊີໂອເດີ ໂດຍ ຂອບໃຈປະທານແຫຼະ ບໍ່ໄດ້ຈ່າຍເງິນເດ້ ວ່າຂ້ອຍຕອນໃດ ຫອມແກ້ມລາວຜູ້ແລກກໍຊິໄດ້ກ່ອນ ບໍ່ເຜັດ ກິນເຜັດ ບໍ່ ບໍ່ຍາວນະ ມີແລ້ວລະຫອມແກ້ມຂ້ອຍ ຄຸຍກັນໄວ້ ເຈົ້າເອົາໂທລະສັບມາເຊີໄພ ຊິຫອມເລີຍໄປ ລາວ ໂອ້ ໃຫ້ລາວຄືນນີ້ລາວບໍ່ເຫັນດີຊັ້ນ ເອົ້າ ເຮົາບໍ່ໄດ້ເວົ້າກັນໄວ້ ຂະໜາດຍັງບໍ່ໄດ້ຫອມແຕ່ຄົນ ນ້ຳບໍ່ອາບຂ້ອຍກໍຊິຫອມ ບໍ່ໄດ້ຫອມ ໂອ້ຍເນາະ ໄດ້ແມ່ເນາະ ບໍ່ໄດ້ຫອມແຕ່ຄົກ ທີ່ເຫັນບໍ່ຕຽງຫອມແກ້ມບໍ່ຍາວຕິ ຄືແຕ່ເກີດນະ ອີ່ຫຼີ ເອົ້າ ຄືແຕ່ເກີດມາແຕ່ທ້ອງພໍ່ທ້ອງແມ່ ຫອມແກ້ມຜູ້ຊາຍ ບໍ່ເຄີຍ ແຕ່ບໍ່ເຄີຍນະ ເຄີຍ ບໍ່ເຄີຍ ແຕ່ຂ້ອຍກໍຢ້ານນະ ຢ້ານ ອັນນີ້ບໍ່ໄດ້ ເຄີຍຊະຕິ ເພື່ອສະມາດໂຟນ ຍັງໄດ້ຢູ່ບໍ່ດຽວນີ້ ຮະ ເອົາ ຈະບອກໃຫ້ທ່ານແມ່ຄົນ ໃຫ້ເຜືອກໄດ້ເນາະ ແຕ່ວ່າຄືວ່າ ນັ້ນ ຢາກໄດ້ຫຍັງ ຢາກໄດ້ຫຍັງ ຫຍັງ ຢາກເວົ້າຫຍັງ ຢາກໄດ້ສະມາດໂຟນ ເຮົາເຫັນບ່າວຍາວ ບ່າວຍາວໄດ້ໂທລະສັບໃໝ່ແລ້ວ ຢາກໄດ້ຄືເພິ່ນ ແມ່ນຕົວນີ້ບໍ່ ໃສ່ແລ້ວບໍ່ເສື້ອ ມື້ອື່ນ ມື້ອື່ນຍັງ ຖ່າຍຄລິບແລ້ວບໍ່ ຍັງ ມັນຊິລອກ ມັນຊິລອກ ຂ້ອຍວ່າມັນຊິລອກກັບພວກເຈົ້າເຊັດເນາະ ຮູດກໍຮູດອອກ ເອົາມັນທັນ ຢືມໄດ້ເດີ ແນ່ໆ ນ້ອງເພິ່ນຢືມນະ ເພິ່ນຢາກຈັດແນ່ ໂອ້ ລະວັງນະນ້ອງ ປ່ຽນໄດ້ພໍ ປ່ຽນເລີຍ ໂອ້ ໂອ້ ຄັກໆໆ ຢ່າ ລູກຊາຍ ຂໍເປັນນີ້ລູກຊາຍກະ ໂອ້ ຕັ້ງຊື່ໃໝ່ເດີ ບໍ່ງາມໄດ໋ ຂອງ S24 ເອົາເລື່ອງຢູ່ເດີ ໂອ້ ບໍ່ໄດ້ ໄດ້ກອງອັນນີ້ ຊື້ S26 ໃຫ້ຂ້ອຍບໍ່ ຂ້ອຍຫຍັງ ນີ້ກໍຍັງວ່າຈັງຫວະ ກໍຢາກໄດ້ ມັນເປັນເສັ້ນແຫຼະອັນໜຶ່ງ ເອົາ ຈະໄດ້ ເຮົາຂໍ 24 ນີ້ກວ່າ ເຈົ້າຊິເຮັດຫຍັງ? ຮະ? ເຈົ້າຊິຫອມບໍ່? ຫອມອູ່ຕຽງນີ້ບໍ່? ຂອບໃຈ ຫອມບໍ່ໄດ້ບໍ່? ມັນຄືທຳມະດາເພິ່ນນະ ວ່າບໍ່ໄດ້ ບາດຂ້ອຍເອົາໃຫ້ ຂ້ອຍບໍ່ໄດ້ມີຂໍ້ແມ້ຫຍັງນຳເຈົ້າ. ກະຢ່າ ຂອງຂ້ອຍ ເຈົ້າຊິໃຫ້ ຄືຊິວ່າພິລຶກພິລືແທ້. ເອົາໄດ້ບໍ່? ຂ້ອຍຖາມນີ້ໄດ້ບໍ່? ໄປ ຊິອົດກັ້ນໃຈເອົາໄປ. 26 ເນາະ. 26 ເອົາຕ້າເດີ. ສີຫຍັງກໍໄດ້ ເລືອກສະເປັກ. 1000 ໄດ້ບໍ່? ຈັກກີ້ ຈັກກີ້ໄງ? ຮະ? 1000 500 ພໍ ໜຶ່ງ ບໍ່ 512 ກໍໄດ້ລະ. ໝູ່ລະເວົ້າອັນ 26 ໂລດເນາະ. ມື້ໜຶ່ງໂລດບໍ່? ມື້ໜຶ່ງໄດ້ ມື້ໜຶ່ງໄດ້. ມື້ສອງເດ້ ມື້ສອງກໍເອົາ ມື້ສອງກໍເອົາ. ບໍ່ມີນະ ມື້ສອງ ມີ ຊັກບໍ່ມີ. ມີບໍ່ ມີບໍ່? ແຕ່ຢູ່ລາວຍັງບໍ່ທັນຄ່ອຍມີ ຢູ່ໄທຫຼາຍຢູ່. ບໍ່ມີແລ້ວບໍ່ ມື້ສອງ ມີ. ຢູ່ໄທມັນເປີດໂຕກ່ອນເຮົາເດ້. ຢູ່ໄທປະມານ 20 ລ້ານນີ້ແຫຼະ ມືສອງ. ຕົວນີ້ນະ ທຳມະຊາດ ຢ້ານສ່ວນຫຼາຍ ມື້ໜຶ່ງບໍ່ນີ້ ຕິດອັນຜ່ອນໄດ້ເຂົາອະ. ນີ້ທຳມະຊາດ. ແລ້ວໃຫ້ບ່າວນຸ່ງຖາມ ລາວຈະມີແນວຢາກຖາມ ເປັນມື້ໜຶ່ງ ຄຸຍກັນຊ່ອງລາວ. ລອງຊິເຂົ້າມາຍາວ ຖາມໂລດເດີ ຢາກຖາມໃຜຖາມແບບໃດກະຕາມສະບາຍໂລດ. ແຕ່ຖາມ ປາກກາ ປາກກາ ຖາມໄດ້ທັງ ເພາະລາວກໍໄດ້ ເຂົ້າໃຈລາວຢູ່ເນາະ. ດຶງເຂົ້າ ດຶງເຂົ້າຕິ. ໄດ້ແລ້ວ. ໄປດຶງເລີຍ. ຫຼູຫຼາຍເນາະ ບ້ານເມືອງ. ເວົ້າຄືຂອງຕູມີເນາະ ມີຂອງເກັ່ງຢູ່. ກໍໃຫ້ຍໍນີ້ ພໍໄດ້ຂຶ້ນເດ້. ຄັນວ່າຈັບອອກມາກໍແບກສະບາຍນີ້ນະ. ໃຫ້ຍໍນີ້ແບບ ຂອງໃໝ່ເດ້ ເພາະມັນຄື ຈັກພັນ? ຄວາມຈຳ 512 512 500 ຄວາມຈຳ 512 ກິກ ທຳມະດາ. ສ່ຳກັນ ຕ່ຳກວ່າຫັ້ນນະ. ແຕ່ກີ້ວ່າຊິເບິ່ງໂຕ 256 ໃຫ້ເພິ່ນນີ້ ມັນເຕັມໄວໂພດໂຕນັ້ນ ແປັບດຽວ ນີ້ ໄວເດ້ຂອງເຮົາ. ແປັບດຽວ ໂຕຊ່ຳນີ້ພໍດີ ພໍດີງາມ. ພໍດີ ພໍດີກໍພຸ້ນແຫຼະ 1000K ພຸ້ນແຫຼະ 1K ພຸ້ນແຫຼະ. ອັນນີ້ກໍຄັກແຫຼະ ບ່າວເຈັບແຮ່ງ ຖ່າຍກະດາດທິດຊູບາດ. ຖ່າຍຍາມໃດບ່າວເຈັບນີ້ ເດັດໆໆໆ ໜ້າຈໍ ບາງທີປຶບ ໂທລະສັບບ່າວເຈັບ. ໂອ້ ນັກທຸລະກິດພັນລ້ານ ຄືໄດ້ຊົງລາວໄດ້ໃດ ບ່າວເຈັບ. ສາຍແຕ່ງເພິ່ນ ແຕ່ງຫັ້ນແຕ່ງນີ້ໄດ້ຢູ່. AI ບໍ່? ແຕ່ງເບິດ ແຕ່ງພາບແຕ່ງຫຍັງ. ເອົາ ບໍລີລົງໄປກໍເຫັນຕິຮູບບໍລີ ອ່ະ ຕອນນັ້ນເດ້ ອ້າຍທວດ ໂດຍ ຄືຕົວຈິງ. ຄົນໃຈເຢັນເດ້ ໃຈເຢັນ ເຮັດໄປ ຈະໃຊ້ເວລານະ ເຮົານີ້ເຮັດບໍ່ໄດ້. ມາທີມຈຸມຂ້ອຍບໍ່ທັນກິນເດ້ ໃຈເຢັນຫຼາຍ ເຂົ້າໄປກ່ອນເບິດ. ຍັງແຕ່ງຢູ່ເນາະ ກະໂດດຕຶ້ມຕັ້ມຕຶ້ມຕັ້ມນັ້ນແຫຼະ. ຍັງແຕ່ງຢູ່ເນາະ. ບໍ່ໄດ້ ແຕ່ກໍແຮງ ບີບຄົມເຂົ້າຄືເກົ່າແລ້ວ ຄົມເຂົ້າສຸດເລີຍ ຄົມເຂົ້າເກົ່າ ເນັ້ນເຂົ້າ ເກີຍ ສຸດມັນລຸກກັນໄປເລີຍ. ມາແລ້ວ ມາແລ້ວ ນັ້ນແຫຼະ ເຈົ້າລາວແນມຢູ່ນະ ພໍ່ແຮ່ງແນມຢູ່ ແໜ ສີມັນຫຼຸຍລູກເອີຍຢູ່. ເທົ່າໃດ ລາຄາເທົ່າໃດ? 20,000 20,000 20,000 ມືສອງ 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 20,000 ບາດ. ມືສອງ 20,000 10 ປາຍລ້ານນັ້ນນະ. ອັນນີ້ຕົ້ນຫານ 5,000. ໂດຍ ໂດຍ ໂດຍ. 20,000 ໄດ້ບໍ່ຫະ? ອັນເບົາຕູນໃສ່ເນາະ ແນວນີ້ກັນ ຈະຕາຍແລ້ວຂອງເບົາຕູນ. ຕູນລາວໃຕ້ນະບໍ່? ໂດຍ. 26 ບໍ່ ຫຼື 25? 24 24 24. ໂດຍ. 24 ໃຊ່ 24. ໂອ້ ໄດ້ ແຕ່ວ່າມືສອງຢູ່ ຕັ້ງຢູ່ຫຍັງ? ຕັ້ງກ້ອງເດ້. ອັນນີ້ຕັ້ງຢູ່ຫັ້ນກໍໄດ້. ບໍ່ທັນອອກຊ້ຳແຕ່ມື້ນັ້ນໄອ້ເຕຍ. ຫຶ? ອັນນີ້ຕັ້ງຢູ່ຫັ້ນເດ້ ຕັ້ງຢູ່. ເບຣກກ່ອນ ເບຣກກ່ອນນະ ຕັ້ງ. ອັນນີ້ນະລູກນະ. ເອົາໄວ້ເພື່ອຫຍັງໄງ? ອັນນີ້ບັກຢາງນະ ເອົາໃຫ້ປະຕູຕ້ອງປູກຢາງເດີ. ປາກກາເດີ. ປູກຢາງເດີ ເດີ. ບໍ່ ໝາກຢາງນີ້ ກົກຢາງ. ແຕ່ວ່າປູກແຖວນີ້ໄດ້ຢູ່. ໄດ້ ເຂດຮ້ອນນີ້ມັກ ດິນມັກຮ້ອນ ມັກຮ້ອນຢາງ ຢາງພາລານີ້. ໂດຍ ຢາງພາລາ. ເດ້ ອ້ອມສວນຕຽງຫຼັງບ້ານ ປູກ ແຕ່ລົມແຮງກໍບໍ່ໄດ້ ຫັກໝົດ. ແມ່ນ. ມັນອ່ອນບໍ່? ຢູ່ນີ້ລົມແຮງເນາະ. ບໍ່ຕິແຫຼະ ລົມເນາະ. ມັນຍາມພາຍຸມາ ຊື້ລາບແດ່ ຊື້ລາບຊີ້ນ ບໍ່ຕິຫຍັງແຫຼະ. ທ່ຽງຊັ້ນເນາະ. ວ່າຊິເອົາມາຫຸງແລ້ວຕຳ ມາເອົາກໍໄດ້ ຂອງໝໍນຸ່ນເພິ່ນມາເອົາກໍໄດ້. ໄປ ນີ້ແຫຼະ ຖ້າກໍໄດ້. ກໍເລີຍເພິ່ນຖ້າເພິ່ນຍັງເນາະ ຊິຄ່ຳແລ້ວເນາະ. ໂອ້ 3 ໂມງເລີຍ ໄປ ເປັນຫຍັງເນາະ. ເປັນຫຍັງ ເປັນຫຍັງ ເອົາແລ້ວນະ. ເອົາ ທັນໄດ້ເຮັດ ທັນໄດ້ແລ້ວ. ແລ້ວ ແລ້ວ. ມາບຸນກໍກຳລັງຊ່ວຍເຂົ້າ ກຳລັງ ກຳລັງມາ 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 ໂອ້ ບໍ່ທອງນະ. ໄປຊະ ເບິ່ງນັ້ນຄືຈະກະຊາຍເບົາປ້ອງ. ເນາະ. ແຊບຢູ່ບໍ່ກິນເຂົ້າ? ແຊບ. ຖາມຫຼາຍ ຈົນໝົດ ພີ່ນ້ອງເອີຍເນາະ. ຖືວ່າຂອບອົກຂອບໃຈຫຼາຍແຫຼະ ທັງ ໂອ້ຍ ຂອບໃຈ ທີ່ຕ້ອນຮັບໄປເນາະ. ຈິບໆ ທຽບໃສ່ກັບເຈົ້າ. ໂອ້ ຕະຫຼອດເນາະ. ເຮົາກິນຕະຫຼອດ ເຮົາໄປກິນນຳລາວນີ້ ເບິດເທົ່າໃດແຫຼະ. ດຽວນີ້ເພິ່ນມາຫາ ແຕ່ຢາກໃຫ້ຢູ່ດົນຢູ່ແຫຼະ ພີ່ນ້ອງເອີຍ. ການນະ ດຽວບາດແລງກໍ ຖ້າທ້ອງຍັງ ໂອ້ຍ ບໍ່ໄດ້ແລ້ວ. ເພິ່ນໄປກິນຢູ່ສະຫວັນນີ້. ເອີຍ ໄດ້ເດ້ ແຊບ ມາເຈັບ ຮ້ານໄປກິນນັ້ນແຫຼະ ເຮົາໄປກິນນັ້ນ. ລາບເກືອເນາະ. ລາບເກືອ ຢາກເຮັດນັ້ນແຫຼະກະ ມັນຄືເວົ້າຫັ້ນແຫຼະ ຕອນໜ້າ ກິນບໍ່ກິນກໍ ເຈົ້າຈະໄປກິນນຳບໍ່ ຕອນມາຫ້ອງ? ບໍ່. ເຈົ້າໄປໄທເນາະ. ອ້າຍພາໄປໄທເນາະ ພໍດີຕູ້ແມ່ບໍ່ສະບາຍເດ້. ມື້ອື່ນເດ້ເນາະແມ່. ແມ່ນ ບຶງ ໃຫ້ບໍລິ ກົດ ວ່າບໍລິຢູ່ບ້ານຢູ່ເດ້. ນອກຈາກວ່າບໍລິໄປທາງໄກແລ້ວ ແມ່ກໍຄ່ອຍໄດ້ປ່ຽນ. ກໍບໍ່ຊົງບໍ່ເຊົາເລີຍເນາະ ທາງໃດກໍພໍແຫຼະ ເຈັບເປັນ ບໍ່ເຊົານະ. ຕ້ອງໄປຕະຫຼອດ ມັນເຊົາບໍ່ໄດ້ນະ. ຕອນນີ້ຍັງຜອມເນາະ ແລ້ວ ຕະຫຼອດຊີວິດ ຕ້ອງທ່ຽວຕະຫຼອດ. ເຮັດໄດ້ຊະ ເປັນຫຍັງ ເປັນແຫຼະ ເປັນ ເຮັດໄດ້. ກໍສຸດຄວາມສາມາດນັ້ນແຫຼະເນາະ ເພາະວ່າເຮົາກໍຄືເວົ້າແຫຼະ ມີຄົນເຮົາເກີດມາກໍມີແມ່ຜູ້ດຽວ ພໍ່ຜູ້ດຽວ. ເຮົາກໍເບິ່ງແຍງເພິ່ນສຸດຄວາມສາມາດ. ແມ່ນຫຍັງ? ເຕັມທີ່ຫັ້ນແຫຼະ ໂດຍ ສຸດໆ ນີ້ແຫຼະ ເປັນແນວໃດ ກໍມີ ເພິ່ນມີແນວຮັກສາກໍຮັກສານີ້ແຫຼະ. ແຄ່ຢູ່ໄກເນາະ ໄກກັບໄທແດ່ພີ່ນ້ອງເນາະ. ແມ່ນ. ຄືບ່າວນົງກໍໄກບໍ່ ກໍໄກເນາະ ອຸບົນ ແຕ່ວ່າມັນບໍ່ມີເງິນພີ່ນ້ອງເນາະ ໃຊ້ງົບຫຼາຍ ກວດ ເຖົ້າບໍ່ເຈົ້າ ໃຜເປັນຫຍັງ? ແມ່ເຖົ້າກໍບໍ່ສະບາຍ. ແມ່ເຖົ້າແມ່ເມຍບໍ່? ແມ່ເມຍ. ກໍສ່ຳແມ່ເຮົາເອງນັ້ນແຫຼະ ໄດ້ດູລ້ຽງເພິ່ນ ໂດຍ ໄດ້ແລ້ວໄວ້ ໄປເອີຍ ເກັບໄວ້ນະ ດຽວຈັ່ງຄຸຍກັນ ມັນຈັ່ງອັນນັ້ນພີ່ນ້ອງ. ອີ່ມເລີຍ. ໂອ້ຍ ອີ່ມເລີຍເດ້ ຂອບໃຈຫຼາຍເດີ. ອາຍໄດ້ກິນໜ້ອຍ ໆ ອີ່ມເງິນມາຍາວ. ເກັບອອກ ນັ່ງຄຸຍກັນສະບາຍ. ເອົາເລີຍ ຈົບ. ໂອ້ ຕັກມາກິນນີ້ບໍ່ໄດ້ນີ້ເລີຍບໍ່? ເບິ່ງແຕ່ລະຄົນ ກໍຫຸ່ນແຕ່ລະຄົນນະ ທາງນັ້ນ. ເນາະ ເຕັມ. ນີ້ແຫຼະກະພີ່ນ້ອງເອີຍ ມີຜູ້ມາຢາມກະ ວານນີ້ກະໄປເອົາບຸນ ໂດຍ ຢູ່ວັດ ແລ້ວກະກັບມາກະພໍດີນ້ອງພັດໄຊ ເພິ່ນກະຖືໂອກາດຈະລ້ຽງລ້າງລົດໃໝ່ແດ່ ຫຼືວ່າລ້ຽງທີມງານແດ່ ໂນ່ນນີ້ນັ້ນ ກະໄປກິນເຮືອນນ້ອງເພິ່ນ ກິນເດິກ ຈົນເດິກ ນັ່ງໂອ້ລົມກັນ ຈົນຮອດທ່ຽງຄືນ. ໂດຍ ພີ່ນ້ອງເອີຍ ຈາກລາກັນ ແລ້ວກະຕື່ນມາກະຍາວເຮືອນບ່າວຍາວຕໍ່ອີກ. ໂດຍ ແລ້ວກະມາເຮືອນບ່າວຕຽງ ແລ້ວກະຊິໄປເຮືອນບ່າວລີ ເຮືອນບ່າວບຸນ ດີຢູ່ເບິດ ຢູ່ເບິດນີ້ເວີຍ. ຫຼາຍພີ່ນ້ອງເນາະ ໄປໄດ້ໃດແຫຼະ ທີມງານຫຼາຍເດ້ ພໍຢູ່ ບ້ານຢູ່ລາວໃຕ້ກະຍັງບໍ່ທັນຫຼາຍ ມີແຕ່ບ່າວນົງ ແລ້ວກະບ່າວເຈັບຕອນນັ້ນເນາະ ບ່າວຕູນ ແລ້ວກະບ່າວໂກ ບໍ່ຫຼາຍເພິ່ນເນາະ. ແຕ່ມັນຢູ່ໄກເມືອງກະມີແຕ່ບ່າວນົງແຫຼະ ຢູ່ໄກເມືອງ ເມືອງສຸດແຫຼະເພິ່ນເນາະ ຢູ່ໃນຕົວເມືອງເລີຍ. ແຕ່ວ່ານ້ອງໆເພິ່ນກະພຸ້ນນອກ ໄກກັນ ຕ້ອນຮັບເພິ່ນມີແຕ່ຢູ່ເຮືອນໄປເນາະ ມາ ເພາະມັນງ່າຍແດ່ຢູ່ໃນເມືອງເດ້ ຊິເຂົ້າໄປໃນພຸ້ນກະຍາກໄປເນາະ. ດຽວນີ້ກະມີບ່າວຈັນທະພອນແດ່ໄປເນາະ ມາຮ່ວມງານນຳ ແຕ່ກະຫຼາຍໆດອກ ຄືນ້ອງນຸ່ງຢູ່ພຸ້ນກະ ແຕ່ວ່າມາຢ້ຽມມາຢາມເທື່ອນີ້ໄປເນາະ ມ່ວນເດ້ ຖ້າອາກາດມັນເຢັນນີ້ແຮງມ່ວນ. 12 ແຕ່ວ່າມັນ ຊ່ວງນັ້ນເກັບກາເຟເນາະ. ແຕ່ວ່າ ຖ້າວ່າອາກາດເຢັນນີ້ມ່ວນ ແບບເຮົາແນມໄປທາງໃດມັນກະເປີດຫູເປີດຕາໝົດນະ ແນມລ່ວງເລີຍ. ແຕ່ທາງບ້ານນີ້ຊິເຫັນແຕ່ພູເດ້ ຕ່ຳມັນຕ່ຳນີ້. ດຽວນີ້ດຽວຫາພູກໍບໍ່ເຫັນ. ຄັນນັ້ນຄັກດຽວ ບໍ່ໄດ້ຊິເອົາໂດຣນຂຶ້ນບິນໃຫ້ ໂດຍ ບໍ່ມີຫຍັງເລີຍນະ ມີແຕ່ຂຽວເລີຍນະ ຂຽວໄປເລີຍ. ມີແຕ່ທົ່ງໄຮ່ທົ່ງນາແຫຼະ. ຕົ້ນໄມ້ແບບໄມ້ຈິກໄມ້ຮັງຊີ້ບໍ່? ແມ່ນ ໄມ້ຈິກໄມ້ຮັງ ແລ້ວກໍເປັນໂຄກ ໂຄກ ແລ້ວກໍໄຮ່ນາ ໄຮ່ນາ ແລ້ວກໍໂຄກນະ ແຕ່ມັນເປັນດິນພຽງຢູ່ເບິດ. ແຕ່ວ່ານາບໍ່ຕຽງໃກ້ບໍ່ຕົນ? ນາໃກ້ເຮືອນບ່າວບຸນ. ໄປເຮືອນບ່າວບຸນກໍດຽວເຫັນດອກ. ແມ່ນລະ ຊີ້ໄປເຫັນຕຽງແລ້ວເນາະ. ເຫັນຕຽງເລີຍເນາະ. ເຫັນຕຽງເລີຍ. ຢາກສຳຜັດກໍອອກໄປໄດ້ ແຕ່ກໍ ເວລາ ນີ້ແມ່ນກັບຍາມນີ້ມັນກໍຈະ ເປື້ອນ ສ່ຽງໜ້ອຍໜຶ່ງ ຖ້າຂັບລົດບໍ່ຊຽນແດ່ ເພາະມັນຕ້ອງໄຕ່ຄັນນາໄປເດ້. ໂອ້ ໄຕ່ຄັນນາໄປຮອດຖຽງນາເລີຍ. ຍອມ ຄືຂ້ອຍເວົ້າຫັ້ນແຫຼະ ໄຮ່ນານີ້ນະ ຂີ່ລົດໄປເລີຍ ໃຫຍ່ ມີແຕ່ຄັນໃຫຍ່. ທາງບ້ານຄືເຫັນຫັ້ນແຫຼະ ຄືເຮົາໄຕ່ຫັ້ນ. ໂອ້ ມັນບໍ່ເຈື່ອນໝົດເນາະ. ແຕ່ແມ່ນດິນຊາຍນີ້ ຖ້າມັນຊິຂັດ ເຮົາຕ້ອງເຮັດແບບເປໆໄວ້ ແຕ່ບໍ່ໄດ້ເຮັດ ໃຫ້ພີ່ນ້ອງເຮັດ. ດີກັນ ມີເວລາ. ຢາໝອງບໍ່ເຈັບເອີຍ? ເປັນແນວໃດ? ຢານວດບໍ່? ເຈັບບໍ່? ເຈັບສົມຊື່ຕິເນາະ. ເອົາເວລາຍາ ເຈັບແຕ່ວານນີ້ ເຈັບເສັ້ນ ເລີ່ມເຈັບມື້ນີ້ ເຕະບານນະ ມັນພິກ. ເຕະບານຕອນຫາກະຊິເຊົານະ ແຕ່ວ່າໄປຍ່າງນີ້ວ່າ ຍ່າງນະ ສາຍເຕະ ສາຍຕົວເອງເຮັດເອງ. ໄປຊັ້ນແຫຼະ ໄປ ໄປໃສ? ເອົ້າ ເພິ່ນວ່າໄປເຮືອນຊານບ້ານຊ່ອງເພິ່ນເດ້. ເຮີ້ຍ ຍ່າງໄປກໍຮອດ ຍ່າງເອົາ ນຳສາຍໄຟສີ່ສາຍເມື່ອກີ້ຮອດ. ເອີ ນີ້ນະ ເບິດລະບໍ່? ເບິດຜູ້ຄົນລະບໍ່? ກະໃຫ້ທາງທີມງານຖ່າຍຕໍ່ໄປເນາະ. ບ່າວນົງກະຂອບໃຈທາງທີມງານ ແລ້ວກໍຂອບໃຈທາງຄອບຄົວບ່າວຕຽງເນາະ ທີ່ຕ້ອນຮັບ ເຂົ້າປາອາຫານນີ້ກະຂອບໃຈຫຼາຍໄປເນາະ. ກະບໍ່ປານໃດແຫຼະ ເຂົ້າປາກະທຳມະດາຍ່ອມແຍ່ມແຫຼະ. ໂດຍ ເພາະເຮົາຮູ້ວ່າມັນ ຫຼາຍເຮືອນເນາະ ມັນຄືຊິບໍ່ກິນປານໃດນະ. ໄດ້ແລ້ວ ສ່ຳນີ້ກະ ໂອ້ ເປັນຫຍັງເນາະ. ໂດຍ ອີ່ມເດ້. ແມ່ນ ຖ້າວ່າຕັ້ງໃຈມາກິນຢູ່ພີ້ຢ່າງດຽວ ບໍ່ໄປໃສເລີຍ ກະຊິອີກແບບໜຶ່ງ. ໂດຍ ເພາະວ່າກິນເຮືອນ ເພາະເຮົາກໍບໍ່ຮູ້ເດ້ ເພາະບໍ່ໄດ້ຮູ້ວ່າເພິ່ນເຮັດອີກທ່ານີ້ເນາະ. ເຮົາກໍເຕັມ ພໍດີນ້ອງເມກວ່າ ບ່າວຕຽງກໍຈັດເລີຍ ອ້າວ ເຕັມທີ່ເລີຍ ໝົດເຂົ້າໄປຕິບເນາະ. ໂອ້ ຈັດບໍ່ຈັດມັນກໍຫ້າມກັນບໍ່ໄດ້ດອກເນາະ. ຫ້າມບໍ່ໄດ້. ກຳລັງກິນແຊບຢູ່ ໃຫ້ແບ່ງໄວ້ເຄິ່ງໜຶ່ງ. ຂ້ອຍຮູ້ຢູ່ແລ້ວ ອັນທາງນີ້ນະມີແລ້ວ ແຕ່ຊິເພິ່ນກິນອັນດຽວເລີຍ. ແມ່ນ ບ່າວເມກບອກໄດ້ຈັ່ງເຊົາກິນນະ ບໍ່ກິນເຂົ້າ. ໂອ້ ເຈັບຄໍ ລາວເຮັດອາຫານແຊບເດ້ບໍ່ຍາວ. ແຊບ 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 ໂລໜຶ່ງໄດ້ເດ້. ໄດ້ສ່ຳລຸງເຮີມບໍ່? ແຊບເໝິດຢູ່ໃສກະ. ເຫັນແລ້ວກະເດືອດ ເອົາລຸງເຮີມໜ້ອຍໜຶ່ງ. ໂອ້ໂຫ ໄດ້ດຽວນີ້ນະ. ບໍ່ຮ້ອງບໍ່? ລຸງເຮີມຂີ້ຄ້ານແລ້ວ. ໂອ້ ເວົ້າແລ້ວ. ຟັງເດີ ລຸງເຮີມເດີ. ບໍ່ແຊບເດ້ລຸງເຮີມ ດຽວນີ້ໃສ່ ນີ້ຕຳບັກຫຸ່ງເລີຍ. ເອົ້າ ໂອ້ຍ ຢ່າປາກ ບໍ່ ແມ່ຕຽງ ແມ່ຕຽງ ໄປຫຼິ້ນບໍ່ໄດ້ໄປເອົາເອງອີກນະ. ລົງທຶນອີກ ໃສ່ເອື້ອຍອີກ ໃສ່ເອື້ອຍໄປເອົາ. ເອົາໝາກເລັ່ນພ້ອມເດີ ໝາກເລັ່ນ. ໝູ່ແບບລົງທຶນຫຍັງເນາະ. ໝາກນາວມີນະ. ມັກຫຼິ້ນນະ ໄດ້ຍິນບອກເລີຍນະ. ຄັນບໍ່ມີກໍຊິແລ່ນມາເອົາປາແດກອີກ. ອໍ ປາແດກບໍ່ໄດ້ຊື້ເດີ ປາແດກເດີ. ເອີ ມາແລ້ວນະ. ເອີ ຜູ້ສາວ ຜູ້ສາວ ປາແດກ ສາວ ສາວ ຍັງຢູ່. ອໍ ເຈັບ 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 ເຈັບແລ້ວບໍ່ບັດນີ້ ປ່ຽນແລ້ວບໍ່? ໂທດເດີ ໂທດເດີ. ເຈັບກັບລູກຊາຍເພິ່ນບໍ່? ເອີ ໂກ້ ໂກ້. ໂກ້ເພິ່ນຈະກິນເຂົ້າໜ້ອຍດອກ ເພິ່ນຈະກິນແຕ່ຜູ້ສາວເພິ່ນເນາະ. ບໍ່ວ່າ ຍັງອີກສອງເຮືອນພຸ້ນວ່າ ຄິດເບິ່ງເນາະ. ເອີ ຄິດງໍ້ຄິດແງງຢູ່ ແຕ່ເຮົາກິນເຮືອນດຽວນີ້ຍັງໜັກແລ້ວເດ້ບັດນີ້. ຊິໄປກິນພຸ້ນອີກກະ ຢາກຫຼັບແລ້ວ. ສ່ຳງານ ສ່ຳງານບຸນນີ້ເນາະ. ໜັງທ້າງ ແຫ່ຫັ້ນແຫ່ນີ້ ໜັງທ້ອງຕຶງ ໜັງຕາຢ່ອນແລ້ວບາດ. ເລີ່ມແລ້ວເນາະ. ເອີ ເປີດ ແຫ່ນັ້ນແຫ່ນີ້ໂລດເນາະ. ນີ້ຊະແຫຼະພີ່ນ້ອງເອີຍເນາະ. ຊິຈົບຄລິບພຽງນີ້ກ່ອນພີ່ນ້ອງ ມີແຕ່ອັບເດດພຸ້ນແຫຼະ ທາງທີມງານຕໍ່ພີ່ນ້ອງ ຢ້ຽມຢາມພີ່ນ້ອງ ທັງຄອບຄົວທາງບ່າວຕຽງ ແລ້ວກະຄອບຄົວບ່າວຍາວເພິ່ນພີ່ນ້ອງ ຕອນເຊົ້າ ແລ້ວກະຊິໄປຄອບຄົວບ່າວລີອີກພີ່ນ້ອງ ແລ້ວກະບ່າວບຸນເນາະ ບ່າວບຸນວັດປ່າເພິ່ນກະບອກພີ່ນ້ອງເນາະ ໄປຢ້ຽມຢາມຫັ້ນແຫຼະ. ຖ້າໂອກາດໜ້າມາໃໝ່ກະຈັ່ງວ່າກັນໃໝ່ພີ່ນ້ອງເນາະ. ເລື່ອງວຽກເລື່ອງງານໂຕນະ ຖ້າມີໂອກາດພີ່ນ້ອງ ມີເງິນຫັ້ນແຫຼະ ຈຶ່ງມາ. ຂໍຂອບໃຈຫຼາຍ. ໂດຍ ຂອບໃຈເດີ. ໂດຍ ທີມງານມາຢ້ຽມມາຢາມ. ໂດຍ ຢູ່ດີມີແຮງເໝົດສູ່ຄົນພີ່ນ້ອງເອີຍເນາະ. ມີແຕ່ເຮົາລົງໄປແຫບເພິ່ນກະ ຢາກໃຫ້ເພິ່ນກັບມາຫາດິນນຳແດ່. ໂອ້ຍ ຢ່າເວົ້ານັ້ນ. ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ໂດຍ ໂດຍ. ໄປ ບາຍບາຍ ພີ່ນ້ອງ. ບໍ່ດີກໍຂໍໂທດຂໍອະໄພ. ໂດຍ ໂດຍ ໂດຍ.